ການນຳໄດ້ລົງຕິດຕາມ, ຊີ້ນຳສະຖານີສູບນ້ຳ ເພື່ອເລັ່ງແກ້ໄຂບັນຫານ້ຳປະປາບໍ່ພຽງພໍໃນນະຄອນຫຼວງວຽງຈັນ, ພ້ອມທັງເນັ້ນໜັກໃຫ້ປະຕິບັດສັນຍາທີ່ເຊັນໄປແລ້ວໃຫ້ສຳເລັດຕາມເປົ້າໝາຍ ແລະ ສູ້ຊົນຮັກສາກຳລັງການຜະລິດບໍ່ໃຫ້ຫຼຸດ 300,000 ແມັດກ້ອນຕໍ່ວັນ. ທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງ ໄດ້ລົງໄປຕິດຕາມຕົວຈິງຢູ່ພາກສະໜາມ ກ່ຽວກັບວຽກງານນ້ຳປະປາຢູ່ສະຖານີສູບນ້ຳຂອງເຂດແຄມຂອງ ແລະ ຈຸດສະຖານທີ່ຫ້ອງການວິສະວະກຳ ແລະ ສິ່ງແວດລ້ອມ ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ໃນວັນທີ 18 ມີນາ 2025 ເພື່ອເປັນການປຶກສາຫາລືແຜນການຂະຫຍາຍໂຮງງານຜະລິດນ້ຳປະປາໃນຕໍ່ໜ້າ ໃຫ້ສາມາດສະໜອງນ້ຳໄດ້ຢ່າງພຽງພໍແກ່ຜູ້ຊົມໃຊ້ໃນນະຄອນຫຼວງວຽງຈັນ. ການລົງຢ້ຽມຢາມຄັ້ງນີ້ໄດ້ຮັບຟັງການລາຍງານຈາກທ່ານ ໄຊຍາ ໄຊມຸງຄຸນ ຜູ້ອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ໂດຍໄດ້ຍົກໃຫ້ເຫັນສະພາບການຜະລິດ ແລະ ການສະໜອງນ້ຳໃຫ້ປະຊາຊົນວ່າ ປັດຈຸບັນລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ສາມາດຜະລິດນ້ຳສູງສຸດໄດ້ 348,000 ແມັດກ້ອນຕໍ່ວັນ, ເຊິ່ງມາຈາກຫົກໂຮງງານຄື ໂຮງງານດົງໝາກຄາຍ ມີກຳລັງການຜະລິດ 120,000 ແມັດກ້ອນຕໍ່ວັນ, ໂຮງງານຈີໄນໂມ ມີກຳລັງການຜະລິດ 80,000 ແມັດກ້ອນຕໍ່ວັນ, ໂຮງງານເກົາລ້ຽວ ມີກຳລັງການຜະລິດ 60,000 ແມັດກ້ອນຕໍ່ວັນ, ໂຮງງານດົງບັງ ກຳລັງການຜະລິດ 44,000 ແມັດກ້ອນຕໍ່ວັນ, ໂຮງງານແສນດິນ ກຳລັງການຜະລິດ 24,000 ແມັດກ້ອນຕໍ່ວັນ, ໂຮງງານທ່າເດື່ອ ກຳລັງການຜະລິດ 20,000 ແມັດກ້ອນຕໍ່ວັນ. ສຳລັບໂຮງງານຢູ່ສາຂາເມືອງສັງທອງ ມີຫົກໂຮງງານ, ກຳລັງການຜະລິດໄດ້ 2,110 ແມັດກ້ອນຕໍ່ວັນ, ເມືອງປາກງື່ມມີສີ່ໂຮງງານ, ກຳລັງການຜະລິດໄດ້ 2,600 ແມັດກ້ອນຕໍ່ວັນ. ຈຳນວນປະຊາກອນທີ່ໄດ້ຮັບການບໍລິການນ້ຳປະປາມີ 800,000 ກວ່າຄົນ ຢູ່ເຈັດເມືອງໃນນະຄອນຫຼວງວຽງຈັນ, ເຊິ່ງມີຈຳນວນໝໍ້ແທກນ້ຳທັງໝົດ 200,000 ກວ່າໜ່ວຍ. ບໍລິມາດນ້ຳຈຳໜ່າຍປີທີ່ຜ່ານມາ 89 ລ້ານແມັດກ້ອນ, ເທົ່າກັບ 200,000 ແມັດກ້ອນຕໍ່ວັນ. ການນຳໃຊ້ນ້ຳໃນປັດຈຸບັນ, ໂດຍສະເພາະແມ່ນໄລຍະລະດູແລ້ງ, ແມ່ນສູງກວ່າລະດູຝົນ, ໂດຍສະເພາະປະເພດເຂດບໍລິການເຊັ່ນ ບັນດາໂຮງແຮມ, ເຂດສູນການຄ້າພາກຊັ້ນ, ເຂດວຽງຈັນເຊັນເຕີ, ເຂດດອນຈັນ, ເຂດແຄມຂອງ ແລະ ບັນດາໂຮງແຮມภัດຕາຄານຕ່າງໆ. ຕໍ່ກັບບັນຫາດັ່ງກ່າວ, ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ຈຶ່ງໄດ້ກຳນົດວຽກງານທີ່ຈະຕ້ອງໄດ້ຈັດຕັ້ງປະຕິບັດໃນລະດູແລ້ງປີນີ້ ແລະ ວຽກງານທີ່ຈະໄດ້ປະຕິບັດໃຫ້ສຳເລັດໂດຍໄວເຊັ່ນ ສູ້ຊົນຮັກສາກຳລັງການຜະລິດ ໃຫ້ຜະລິດສູງສຸດເຕັມອັດຕາ ບໍ່ໃຫ້ຫຼຸດ 348,000 ແມັດກ້ອນຕໍ່ວັນ. ໃນແຕ່ລະໂຮງງານຕ້ອງຜະລິດນ້ຳໃຫ້ໄດ້ຕາມກຳລັງການຜະລິດ, ປັບແຮງດັນນ້ຳເພື່ອໃຫ້ນ້ຳໄຫຼເຂົ້າໃນຕົວເມືອງ. ແຕ່ຕ້ອງຮັບປະກັນໃຫ້ເຂດທີ່ຫຼຸດແຮງດັນມີນ້ຳໃຊ້ພຽງພໍ, ປັບແຮງດັນ ແລະ ບໍລິມາດນ້ຳໃຫ້ກະຈາຍໃຫ້ມີລັກສະນະນ້ຳໃຊ້ທົ່ວເຖິງ ແລະ ດຸ່ນດ່ຽງກັນໃນແຕ່ລະພື້ນທີ່. ຕິດຕາມກວດກາລະບົບສາຍທໍ່ນ້ຳປະປາແຕ່ໂຮງງານຜະລິດນ້ຳປະປາຫາຄົວເຮືອນປະຊາຊົນ, ຍົກສູງຄວາມອາດສາມາດໜ່ວຍງານສ້ອມແປງເພື່ອສ້ອມແປງນ້ຳແຕກ, ນ້ຳຮົ່ວ ໃຫ້ສ້ອມແປງໄວ, ໃຫ້ສຳເລັດພາຍໃນ 24 ຊົ່ວໂມງຫຼັງຈາກໄດ້ຮັບແຈ້ງຂໍ້ມູນ. ຕ້ອງຄົ້ນຄວ້າ ແລະ ກຳນົດເຂດຈຸດສຸມເພື່ອແກ້ໄຂນ້ຳອອກຄ່ອຍ, ນ້ຳບໍ່ອອກ, ຄົ້ນຄວ້າ ແລະ ກຳນົດການບໍລິການນ້ຳປະປາທາງລົດຈາກພາກສ່ວນເອກະຊົນ ໃຫ້ລັດວິສາຫະກິດໄຟຟ້ານະຄອນຫຼວງວຽງຈັນ ຮັບປະກັນການສະໜອງກະແສໄຟຟ້າໃຫ້ມີແຮງດັນປົກກະຕິ. ຖ້າກະແສໄຟຟ້າບໍ່ມາເປັນປົກກະຕິ ຈະບໍ່ສາມາດຜະລິດນ້ຳໄດ້. ໂອກາດນີ້ ທ່ານລັດຖະມົນຕີ ແລະ ທ່ານເຈົ້າຄອງກໍໄດ້ຊີ້ນຳໃຫ້ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ຈົ່ງສືບຕໍ່ຊອກຫາວິທີແກ້ໄຂສະເພາະໜ້າ ແລະ ຍາວນານໃຫ້ມີປະສິດທິຜົນ ເພື່ອເຮັດແນວໃດໃຫ້ປະຊາຊົນມີນ້ຳໃຊ້ຢ່າງພຽງພໍ ໂດຍສະເພາະໃນລະດູຮ້ອນນີ້. ພ້ອມກັນນັ້ນກໍໄດ້ແນະນຳໃຫ້ທວງຄືນບັນດາສັນຍາກ່ຽວກັບການກໍ່ສ້າງ ແລະ ພັດທະນາລະບົບນ້ຳປະປາທີ່ເຊັນຮ່ວມກັນໄປແລ້ວນັ້ນ ເພື່ອຮີບຮ້ອນຈັດຕັ້ງປະຕິບັດໃຫ້ສຳເລັດຕາມຄາດໝາຍທີ່ວາງໄວ້.